ຄົນສ່ວນໃຫຍ່ກໍບໍ່ໄດ້ຍິນດີຕອນທີ່ເຮົາປະສົບຜົນສຳເລັດດອກ, ແຕ່ເຂົາຊື່ນຊົມຕອນທີ່ເຫັນເຮົາພະຍາຍາມຫຼາຍກວ່າ. ຄວາມຕັ້ງໃຈນີ້ມັນຈັບຕ້ອງໄດ້ ແລະ ມັນສົ່ງພະລັງໃຫ້ຄົນລຸກຂຶ້ນສູ້ໄດ້. ຍິ່ງເຮົາໂຊຄວາມພະຍາຍາມເທົ່າໃດ, ມັນຍິ່ງກາຍເປັນແຮງບັນດານໃຈໃຫ້ຜູ້ຄົນ. ຕ່າງຈາກໂຊຄວາມສຳເລັດ ກັບເຮັດໃຫ້ທຸກຄົນຮູ້ສຶກດ້ອຍຄ່າຕົວເອງລົງໄປ, ເພາະຮູ້ສຶກວ່າຕົວເອງໄປເຖິງຈຸດໆນັ້ນບໍ່ໄດ້. ຈື່ໄວ້ວ່າ ມີຄົນຮັກດີກວ່າມີຄົນຊັງ, ມີຄົນເອັນດູກໍດີກວ່າມີຄົນອິດສາ. ອວດເກັ່ງເຮົາຈະບໍ່ໄດ້ຄົນຊ່ວຍ, ອວດລວຍເຮົາຈະບໍ່ໄດ້ຮັບຄວາມຈິງໃຈ, ແລະກໍທຸກໆຄວາມສຳເລັດຂອງເຮົາ ບໍ່ໄດ້ແມ່ນວ່າທຸກຄົນຈະມາຍິນດີກັບມັນເດ້. ບາງຄົນຍ້ອງເພາະເຂົາຢາກໄດ້, ບາງຄົນເສແສ້ງເຮັດຄືຈິງໃຈເພາະຫວັງຜົນປະໂຫຍດ. ສຸດທ້າຍ, ຊີວິດບໍ່ຈຳເປັນຕ້ອງສ້າງເພື່ອໃຫ້ໃຜມາຍອມຮັບມັນ. ທຸກກໍບໍ່ຈຳເປັນຕ້ອງໃຫ້ໃຜຮູ້, ລວຍກໍບໍ່ຈຳເປັນຕ້ອງປະກາດບອກໃຜ, ເພາະສຸກທຸກມັນກໍວັດກັນທີ່ໃຈ ແລະ ຄວາມພໍໃຈຂອງຕົວເອງ, ບໍ່ແມ່ນສຽງຂອງຜູ້ໃດຜູ້ໜຶ່ງ. ຈົ່ງເອັນຈອຍກັບຊີວິດຢ່າງມີຄວາມໝາຍ. ສຸດທ້າຍແລ້ວ ຊີວິດຂອງຄົນເຮົາບໍ່ແມ່ນໄມ້ບັນທັດ. ເຮົາບໍ່ຈຳເປັນຕ້ອງເອົາຄວາມສຸກ ແລະ ຄວາມສຳເລັດຕົວເອງໄປວັດກັບຜູ້ອື່ນເລີຍ. ຄົນສ່ວນໃຫຍ່ກໍບໍ່ໄດ້ຍິນດີຕອນທີ່ເຮົາປະສົບຜົນສຳເລັດດອກ, ແຕ່ເຂົາຊື່ນຊົມຕອນທີ່ເຫັນເຮົາພະຍາຍາມຫຼາຍກວ່າ. ຄວາມຕັ້ງໃຈນີ້ມັນຈັບຕ້ອງໄດ້ ແລະ ມັນສົ່ງພະລັງໃຫ້ຄົນລຸກຂຶ້ນສູ້ໄດ້. ຍິ່ງເຮົາໂຊຄວາມພະຍາຍາມເທົ່າໃດ, ມັນຍິ່ງກາຍເປັນແຮງບັນດານໃຈໃຫ້ຜູ້ຄົນ. ຕ່າງຈາກໂຊຄວາມສຳເລັດ ກັບເຮັດໃຫ້ທຸກຄົນຮູ້ສຶກດ້ອຍຄ່າຕົວເອງລົງໄປ, ເພາະຮູ້ສຶກວ່າຕົວເອງໄປເຖິງຈຸດໆນັ້ນບໍ່ໄດ້. ຈື່ໄວ້ວ່າ ມີຄົນຮັກດີກວ່າມີຄົນຊັງ, ມີຄົນເອັນດູກໍດີກວ່າມີຄົນອິດສາ. ອວດເກັ່ງເຮົາຈະບໍ່ໄດ້ຄົນຊ່ວຍ, ອວດລວຍເຮົາຈະບໍ່ໄດ້ຮັບຄວາມຈິງໃຈ, ແລະກໍທຸກໆຄວາມສຳເລັດຂອງເຮົາ ບໍ່ໄດ້ແມ່ນວ່າທຸກຄົນຈະມາຍິນດີກັບມັນເດ້. ບາງຄົນຍ້ອງເພາະເຂົາຢາກໄດ້, ບາງຄົນເສແສ້ງເຮັດຄືຈິງໃຈເພາະຫວັງຜົນປະໂຫຍດ. ສຸດທ້າຍ, ຊີວິດບໍ່ຈຳເປັນຕ້ອງສ້າງເພື່ອໃຫ້ໃຜມາຍອມຮັບມັນ. ທຸກກໍບໍ່ຈຳເປັນຕ້ອງໃຫ້ໃຜຮູ້, ລວຍກໍບໍ່ຈຳເປັນຕ້ອງປະກາດບອກໃຜ, ເພາະສຸກທຸກມັນກໍວັດກັນທີ່ໃຈ ແລະ ຄວາມພໍໃຈຂອງຕົວເອງ, ບໍ່ແມ່ນສຽງຂອງຜູ້ໃດຜູ້ໜຶ່ງ. ຈົ່ງເອັນຈອຍກັບຊີວິດຢ່າງມີຄວາມໝາຍ. ສຸດທ້າຍແລ້ວ ຊີວິດຂອງຄົນເຮົາບໍ່ແມ່ນໄມ້ບັນທັດ. ເຮົາບໍ່ຈຳເປັນຕ້ອງເອົາຄວາມສຸກ ແລະ ຄວາມສຳເລັດຕົວເອງໄປວັດກັບຜູ້ອື່ນເລີຍ. ຄົນສ່ວນໃຫຍ່ກໍບໍ່ໄດ້ຍິນດີຕອນທີ່ເຮົາປະສົບຜົນສຳເລັດດອກ, ແຕ່ເຂົາຊື່ນຊົມຕອນທີ່ເຫັນເຮົາພະຍາຍາມຫຼາຍກວ່າ. ຄວາມຕັ້ງໃຈນີ້ມັນຈັບຕ້ອງໄດ້ ແລະ ມັນສົ່ງພະລັງໃຫ້ຄົນລຸກຂຶ້ນສູ້ໄດ້. ຍິ່ງເຮົາໂຊຄວາມພະຍາຍາມເທົ່າໃດ, ມັນຍິ່ງກາຍເປັນແຮງບັນດານໃຈໃຫ້ຜູ້ຄົນ. ຕ່າງຈາກໂຊຄວາມສຳເລັດ ກັບເຮັດໃຫ້ທຸກຄົນຮູ້ສຶກດ້ອຍຄ່າຕົວເອງລົງໄປ, ເພາະຮູ້ສຶກວ່າຕົວເອງໄປເຖິງຈຸດໆນັ້ນບໍ່ໄດ້. ຈື່ໄວ້ວ່າ ມີຄົນຮັກດີກວ່າມີຄົນຊັງ, ມີຄົນເອັນດູກໍດີກວ່າມີຄົນອິດສາ. ອວດເກັ່ງເຮົາຈະບໍ່ໄດ້ຄົນຊ່ວຍ, ອວດລວຍເຮົາຈະບໍ່ໄດ້ຮັບຄວາມຈິງໃຈ, ແລະກໍທຸກໆຄວາມສຳເລັດຂອງເຮົາ ບໍ່ໄດ້ແມ່ນວ່າທຸກຄົນຈະມາຍິນດີກັບມັນເດ້. ບາງຄົນຍ້ອງເພາະເຂົາຢາກໄດ້, ບາງຄົນເສແສ້ງເຮັດຄືຈິງໃຈເພາະຫວັງຜົນປະໂຫຍດ.